ກ່ອນ ບໍ່ຊຽງຊື້ມາຝາກເດີ. ໂດຍ. ເອົາໄວ້ ຂອບໃຈຫຼາຍເດີ ທອດໄວ້ຕົ້ມ. ໂດຍ. ໃຫ້ລູກກິນກັບຊຸມເຈົ້າຫັ້ນແຫຼະເດີ. ໂດຍ. ເອົາໄວ້ແລ້ວກໍນັ້ນລະ ຂຶ້ນສູ່ແລ້ວ. ໂອ້ ເຈົ້າ ຂຶ້ນສູ່ເລີຍ ກໍເທົ່າກັບນີ້ ເອົາຜົວນີ້ເນາະ. ໂດຍ ເອົາຜົວແລ້ວ. ໂອ້ 14 ປີເອົາຜົວແລ້ວພີ່ນ້ອງ. ຍັງ ລາວກໍຍັງຄົນໂຕນ້ອຍໆເນາະ. ໂດຍ ຄືເມຍເຮົານີ້ ຕອນມັນຂຶ້ນສູ່ຫັ້ນ ໝົດເດືອນມັນບໍ່ເຮັດຫຍັງເລີຍ ຢ້ານ. ຢ້ານບໍ່? ໂດຍ. ເກງໃຈເນາະ. ໂດຍ ກິນເຂົ້າກໍບໍ່ກິນ. ບາດນີ້ເປີດພາບມາ ຖືວ່າເປັນອີກມື້ໜຶ່ງຖັດໄປພີ່ນ້ອງເອີຍເນາະ. ເບິ່ງແລ້ວມື້ນີ້ນີ້ໜ້າຈະເອົາລູກມື້ນີ້ເນາະ. ທາງຜູ້ເປັນເມຍນີ້ຢ້ານໄປລູດເຂົ້າອີກ ເບິ່ງນີ້. ໂອ້ຍເນາະ. ເອົາ ດຽວຈັ່ງເຂົ້າໄປຖາມທາງນ້ອງເພິ່ນມື້ນີ້ພີ່ນ້ອງເນາະ ເພາະວ່າທາງທີ່ດິນທີ່ທາງນີ້ກະໄດ້ປັບ ໄດ້ທຳຄວາມສະອາດ ຖືວ່າໂອເຄແລ້ວພີ່ນ້ອງເນາະ. ມີແຕ່ວ່າລໍທາງເສົາທາງຫຍັງມາ ລຸ້ນນຳກັນຊ່ວງທ່ຽງ ຫຼືວ່າຊ່ວງບ່າຍ ເພິ່ນວ່າເພິ່ນຊິມາສົ່ງກ່ອນເນາະ. ເອົາ ພໍດີວ່າເຫັນທາງນ້ອງເພິ່ນເມື່ອຍພີ່ນ້ອງເນາະ. ກິນເຂົ້າກິນນ້ຳກໍມີແຕ່ອັນແຈ່ວໝາກພິກກັບອັນງຸມຫອຍ ເມື່ອວານນີ້ກໍໄດ້ຄິດບໍ່ຮອດຈອດບໍ່ເຖິງ ກໍໄດ້ຊື້ໄຂ່ໜຶ່ງແຕະມາໃຫ້ທາງນ້ອງເພິ່ນມື້ນີ້ກໍພີ່ນ້ອງເນາະ. ແລ້ວແຕ່ຊິຕົ້ມຊິແກງ ແລ້ວແຕ່ຊິທອດ ກໍວ່າກັນໄປເນາະພີ່ນ້ອງເນາະ. ພໍໄດ້ບຳລຸງ ເພາະວ່ານ້ອງເພິ່ນເຮັດວຽກໜັກຊ່ວງນີ້ພີ່ນ້ອງເນາະ. ທາງອາເຈືອງກັບທາງຄອບຄົວລາວນີ້ແຫຼະພີ່ນ້ອງເນາະ ກໍຄືທາງພໍ່ນ້ອງເປວແຈ້ງໄປຫັ້ນແຫຼະ ເພາະວ່າຊ່ວງເປັນເຂດໃດກໍແລ້ວແຕ່ ຖ້າເລີ່ມຊື້ທີ່ດິນໄປແລ້ວນີ້ ຊ່ວງເຮົາປັບໜ້າດິນນັ້ນຫຍັງນີ້ ຊ່ວງນີ້ກໍຕ້ອງເມື່ອຍແດ່ຈັກໜ້ອຍເນາະພີ່ນ້ອງເນາະ. ແລ້ວຊ່ວງໃນການຕໍ່ເຕີມບ້ານເຮືອນຊານພຸ້ນລະ ຈະແບ່ງເບົາຮ່າງກາຍແດ່ຈັກໜ້ອຍເນາະ. ຕອນນັ້ນຊິຊ່ວງຊິບໍ່ເມື່ອຍປານໃດນະພີ່ນ້ອງເອີຍ ມັນເມື່ອຍແຕ່ຕອນທີ່ເຮົາເລີ່ມແລກໆເລີຍຫັ້ນແຫຼະເນາະ. ແຕ່ວ່າກະຖາມວ່າເມື່ອຍກະ ມັນກະດີພີ່ນ້ອງເນາະ ເມື່ອຍແຕ່ວ່າມີຜົນຕອບມານີ້ ແຕ່ວ່າເມື່ອຍໄປແລ້ວ ຖ້າບໍ່ມີຜົນຕອບມານີ້ ມັນກະບໍ່ໂອເຄປານໃດພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ບັນຍາກາດກະ ໂອ້ຍ ເບິ່ງເທິງຟ້າພີ່ນ້ອງເນາະ ແຈ້ງຈ່າງປ່າງເລີຍ ບໍ່ມີຮອດງ່ວນມີດ. ມີລົມຢູ່ເນາະ ພັດປິວມາ. ໄປ ຫັ້ນແຫຼະພີ່ນ້ອງເນາະ ໄປເບິ່ງທາງກັນ ອັນນຳກັນອີກ ທາງອາເຈືອງ. ໄປ ໝູນມາກັນນີ້ແຫຼະພີ່ນ້ອງເອີຍເນາະ. ດຽວເອົາໄຂ່ນີ້ຫິ້ວໄປໃຫ້ລາວກ່ອນ. ໄຂ່ນີ້ກໍແພງພີ່ນ້ອງເອີຍເນາະ ແຕະ 70,000 ກີບພຸ້ນ ມີແຕ່ແນວແພງໆ ຂອງຢູ່ຂອງກິນ ຄ່າຄອງຊີບ. ເປັນຈັ່ງໃດມື້ນີ້ເນາະ? ແໝ ຍິ້ມແລ້ວ ຈັ່ງໃດຜູ້ບ່າວ? ບໍ່ ເອີ ໂອ້ ລາວຂາວເນາະ. ໂອ້ ນາງອັນເຖົ້າອັນນີ້ ສະບາຍດີ ໂດຍ ເອົາເນາະ ສະບາຍດີ ຖືວ່າເປັນອີກມື້ໜຶ່ງເນາະ ມື້ໃໝ່ຖັດມາ. ສົງໄສນີ້ແມ່ນີ້ໄປລູດເຂົ້າເດ້ນີ້ເນາະ. ໂດຍ ອັນນ່າ ບໍ່ແລ້ວພີ່ນ້ອງເອີຍ ເພາະວ່າມື້ວານນີ້ຢູ່ເບິ່ງນຳກັນເນາະ. ໂດຍ ແຕ່ມື້ນີ້ກໍສະຫຼັບໄປ. ອັນວ່າຍັງຫຼາຍເຕີບຢູ່ບໍ່ສະເຂົ້ານັ້ນລະ? ຍັງຫຼາຍ. ເອົາອັນນີ້ໃໝ່ກ່ອນ. ກະປະມານຈັກມື້ລູດແລ້ວ? ປະມານສີ່ຫ້າມື້ ຫົກມື້. ສີ່ຫ້າຫົກມື້. ໂດຍ. ປາໂທ້ ຄືຊິຫຼາຍແທ້. ປະມານຈັກສອບນີ້ເຂົ້າໄດ້ນີ້? ຈັກແຫຼະ ເຮົາບໍ່ທັນອອກໄຮ່ຊັ້ນ. ຮະ? ເຮົາຍັງບໍ່ທັນອອກມາໄຮ່ຊັ້ນ. ໄກເຕີບຢູ່ບໍ່ໝ່ອງໄຮ່ຮູດເຂົ້າເຈົ້າ? ກະໄກຢູ່. ອັນວ່າຍ່າງໄປນີ້ປະມານຈັກຊົ່ວໂມງລະ? ປະມານ 2 ຊົ່ວໂມງ. 2 ຊົ່ວໂມງ? ໂດຍ. ຍ່າງໄປຫັ້ນໃດ? ໂດຍ. ປ້າ ມັນບໍ່ແມ່ນ ມັນໃກ້ໆເດ້ ແຕ່ 2 ຊົ່ວໂມງນີ້. ມັນຂີ່ລົດໄປເລີຍຊັ້ນລະ? ແຕ່ວ່າບໍ່ມີພູບ ມີແຕ່ໄປທາງແປ້ນ ບໍ່ມີພູມີຫຍັງ. ບໍ່ໄດ້ຂຶ້ນໄປຕາມພູຕາມຜາເນາະ. ໂດຍ. ອໍ ຄັນຂີ່ລົດຈັກໄປຈັ່ງຊີ້ແລ້ວສະ ປະມານຈັກຊົ່ວໂມງລະ? ຂີ່ລົດຈັກກະບໍ່ຮອດຊົ່ວໂມງ. ຂີ່ລົດຈັກໄວ ທາງສະບາຍ. ທາງບໍ່ໄດ້ຂຶ້ນພູຂຶ້ນຜາບໍ່? ໂດຍ. ໄປລົດຈັກນີ້ສະບາຍຢູ່ເນາະ. ໂດຍ. ໂອ້ ພູດແລ້ວກໍເອົາໄວ້ພຸ້ນເຂົ້າເນາະ. ໂດຍ. ກະໄດ້ຫຼາຍແລ້ວຈັ່ງເອົາມາ. ໂດຍ. ເອົາ ມື້ນີ້ກະເອົາລູກອີກຄືເກົ່າມື້ນີ້ເນາະ. ໂດຍ. ລາວໄປແຕ່ຈັກໂມງເມຍເຈົ້າ? ແຕ່ 6 ໂມງ. ໄປແຕ່ 6 ອໍ ໄປແຕ່ເຊົ້າແຕ່ຊຽວດີເລາະນີ້ເນາະ. ໂດຍ. ກິນເຂົ້າແລ້ວໄປເລີຍບໍ່ຈັກນີ້ບໍ່? ໄປກິນຢູ່ໄຮ່ເລີຍ. ໄປກິນເຂົ້າເຊົ້າຢູ່ໄຮ່ເລີຍ. ໂດຍ. ໂທ້ ເອົາ ໄຄຢູ່ ເພາະວ່າທາງທີ່ດິນແປງໃໝ່ເຮົາກະອາດຈະເບິດວຽກເຮັດແລ້ວລະເນາະ. ໂດຍ. ມີແຕ່ວ່າ ຢາກປູກຜັກ. ມີແຕ່ວ່າຂອງປູກຂອງຝັງເຮົານີ້ແຫຼະເນາະ. ໂດຍ. ຄັນມີເວລາກະ ເພາະວ່າເອົາມາແຕ່ເຫິງເດ້ ມັນຊິຕາຍເດ້ພີ່ນ້ອງ. ພວກຂ່າພວກຫຍັງນີ້ແຫຼະ ເອົາໄປລົງກ່ອນ ດຽວເອົານ້ຳຫົດບາດນີ້. ໂດຍ. ເປັນຈັ່ງໃດ ເມື່ອຄືນນີ້ຝັນຢູ່ບໍ່? ບໍ່ຝັນຫຍັງເລີຍ. ຕາຍ ແລ້ວເລີຍບາດນີ້ເນາະ ໃຫ້ໂຊກໃຫ້ລາບສອງງວດນີ້ເລີຍ ສະໝ້ອຍເລີຍບາດນີ້. ໂດຍ. ບອກນີ້ກວ່າພໍໄດ້ຄ່າເຕີມນ້ຳມັນ ພໍໄດ້ເດີນເມືອບ້ານແດ່ນີ້. ເນາະ ເອົາ ພໍດີແລ້ວ. ໂດຍ. ກິນເຂົ້າກັບຫຍັງກໍມື້ນີ້ ແຕ່ເຊົ້າມານີ້? ກິນກັບຜັກ. ຜັກມາແຕ່ໃສລະ? ຜັກແມ່ມາໃຫ້. ຜັກບົວ. ເອົາລົງນອນອູ່ຫັ້ນໄປຫຍັງລະ? ເຈົ້າລຸກມາຈັ່ງຫາ ເອົາລຸກມາແລ້ວກໍກອຍລູກ ເອົານົມຍັດໃສ່ປາກໂລດຫາ ນີ້ ອ່ະ ກອຍ ບາດນີ້ກອຍອູ່ນຳ ອີດ ອີ ອີ ນອນເດີ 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 ກິນນົມນອນເດີ. ຮູ້ຢູ່ແລ້ວເຈົ້ານະ ຄົນຮູ້ງ່າຍຢູ່ດອກນີ້ ບອກງ່າຍຢູ່ດອກນີ້. ບາງເທື່ອເດັກນ້ອຍມັນຢາກນອນກິນແລ້ວກໍມີແຄ່ນີ້ແຫຼະ. ໂອ້ ຈັບນົມໄດ້ແລ້ວເນາະ. ນົມກໍຫາກະ ຮະ? ນົມກໍຫາກະເຮັດໃໝ່ເຕັມເລີຍ ເຕັມຂວດນີ້ໝົດກິນ. ກິນໄດ້ແປັບດຽວຫວາ? ໂດຍ. ໂອ້ ເອົາ ມັນນະ ແຊບບໍ່? ຮະ ແຊບບໍ່? ນອນເດີ ນອນເດີ. ຍິ້ມແທ້. ເອົາ ຮອບເຊົ້ານີ້ມີໃຜແດ່ເຂົ້າມາຫາລະ? ຍັງບໍ່ທັນເຫັນໃຜ. ເພາະວ່າທີມງານຂຶ້ນມານຳກັນມື້ວານນີ້ ຈັກຄົນແຫຼະພີ່ນ້ອງ ທັງບໍ່ໄລບໍ່ຄືເຫັນຢູ່. ແຕ່ວ່າເບິ່ງ ແຕ່ວ່າເຂົາເຈົ້າອາດຈະໄປເຈາະນ້ຳຢູ່ບ້ານແກ້ງທອງ. ເອີຍ ເອີຍ ເຮົາກະເບິ່ງນຳກັນລຸ້ນຊ່ວງທ່ຽງໆ ຫຼື ຊ່ວງບ່າຍເນາະ. ໂດຍ. ເພາະວ່າເພິ່ນຊິມາຊ່ວງເຊົ້າຕາມທີ່ເພິ່ນແຈ້ງມາ. ໂດຍ. ແຕ່ວ່າມີຫຍັງການປ່ຽນແປງຈັ່ງໃດກໍດຽວຊິແຈ້ງນຳກັນອີກເທື່ອໜຶ່ງເນາະ. ໂດຍ. ຢູ່ທີ່ດິນແປງໃໝ່ພຸ້ນແຫຼະ. ເອົາ ອັນນີ້ຮັບກ່ອນ ບໍ່ຊຽງຊື້ມາຝາກເດີ. ໂດຍ. ເອົາໄວ້ ຂອບໃຈຫຼາຍເດີ. ທອດໄວ້ຕົ້ມ. ໂດຍ. ໃຫ້ລູກກິນກັບຊຸມເຈົ້າຫັ້ນແຫຼະເດີ. ໂດຍ. ເອົາໄວ້ແລ້ວກໍນັ້ນລະ. ຕຳແລ້ວບໍ່ເຂົ້າມື້ນີ້? ຕຳແລ້ວ. ຮະ? ຕຳແລ້ວ. ຕຳເອົາໃສ່ມືນີ້ບໍ່? ບໍ່ ໄປ ໄປສີ. ໂດຍ. ສີຢູ່ພຸ້ນບໍ່ ເຮືອນອັນນັ້ນບໍ່? ໂດຍ. ເປັນນ້ອງແຊເນາະ. ໂດຍ. ຄືໄດ້ຍິນຂ່າວວ່າອັນຫຼານນ້ອງແຊນຫາຍໂຕໄປໃຊ່ບໍ່? ເຈົ້າບໍ່ໄດ້ຖາມບໍ່? ບໍ່. ເອົານາງອັນຜູ້ນ້ອຍໆເດ້. ອັນລູກປ້າລາວຫັ້ນນະ ຄືວ່າໜີໄປນຳຜູ້ບ່າວບໍ່? ເອີ ໄປແລ້ວ. ຫັ້ນ. ນ້ອງຫຍັງ? ລິຊາບໍ່? ບໍ່ແມ່ນ. ຊື່ຫຍັງ? ນ້ອງອຽມ. ອຽມບໍ່? ໂດຍ. ເອີ ໄປ ສະຫຼຸບແລ້ວລາວໄປນຳຜູ້ບ່າວເດ້ເນາະ. ໂດຍ ໄປຂຶ້ນສູ່ແລ້ວ. ໂອ້ ເຈົ້າ ຂຶ້ນສູ່ເລີຍ ກໍເທົ່າກັບນີ້ເອົາຜົວນີ້ເນາະ. ໂດຍ ເອົາຜົວແລ້ວ. ໂອ້ 14 ປີເອົາຜົວແລ້ວພີ່ນ້ອງເອີຍ ຍັງ ລາວກໍຍັງຄົນໂຕນ້ອຍໆເນາະ. ໂດຍ. ຄົນບ້ານໃດນະ ລາວໄປສູ່ ພໍຮູ້ຢູ່ບໍ່? ຄົນເມືອງນອງ ຈັກບ້ານໃດ. ໂອ້ ເມືອງນອງພຸ້ນ. ໂດຍ ບ້ານຕະລິງ ບ້ານ. ແມ່ຍິງໄປສູ່ເອົາເລີຍນີ້ເນາະ. ໂດຍ. ໂອ້ ແປກທາງນີ້ເນາະ ຫຼາຍນີ້ຄືບ້ານບໍ່ຊຽງນີ້ຜູ້ຊາຍເດ້ສ່ວນຫຼາຍ. ບ້ານເຮົາຜູ້ຍິງກໍໄດ້. ອັນນີ້ຜູ້ຍິງເນາະ. ຄືແມ່ພະລັກນີ້ກໍຂຶ້ນສູ່ເຮົາ. ເຈົ້າໄປສູ່ລາວບໍ່? ບໍ່ ພະລັກ ແມ່ພະລັກ ແມ່ພະລັກມາສູ່ພີ້. ໂດຍ. ໂອ້ ເຮົາໄປຫຼິ້ນແຫຼະ ມັນຂຶ້ນສູ່ ຈັ່ງເຖົ້າແກ່ໃນໂຮມມາເວົ້າ ແລ້ວກະຍັງອີກປີໜຶ່ງ ແລ້ວກະແຕ່ງ. ມາສູ່ຮອດເຮືອນພີ້ເລີຍບໍ່? ໂດຍ. ໂອ້ຍ ຄືດີແທ້ນີ້ເນາະ ດີໆ ແບບນີ້ເນາະ. ໂດຍ ຍິງມາສູ່ຮອດເຮືອນແບບຊີ້ ເອີ ລຸ້ນບໍ່ຊຽງນີ້ ໂອ້ຍ ຊິເວົ້າວ່າໄປສູ່ກັນພໍແຮງແຫຼະພີ່ນ້ອງເອີຍເນາະ ເພື່ອຊິຈີບ ເພື່ອຊິຫຼິ້ນໄດ້ນີ້ກໍ ໂອ້ ບໍ່ແມ່ນງ່າຍເດ້ ກັບແມ່ນ້ອງເປວນີ້. ເອີ ເນາະ ກໍຖືວ່າມັນກໍປະເພນີກັບກັນແບບນີ້ເນາະ. ໂດຍ. ມີຍິງໄປສູ່ ແລ້ວກໍມີແຕ່ວ່າ ກໍໄປເອົາຢູ່ພຸ້ນ ກໍແມ່ນເທົ່າກັບກໍຢູ່ກັບເຮືອນປູ່ເຮືອນຍ່າຢູ່ພຸ້ນເລີຍນະເນາະ. ໂດຍ. ປ້າ ມັນຊິທົນຢູ່ໄດ້ບໍ່ລະ ໄປຢູ່ຄັ້ງແລກນີ້ເນາະ ຊິເປັນແບບໃດເນາະ? ມັນເຮັດຫຍັງກໍບໍ່ຖືກໃນປານໃດເດ້ເນາະ. ໂດຍ ກິນເຂົ້າກໍຢ້ານ. ເອີ ມັນກໍປູ່ຍ່າ ຫຼືວ່າບ້ານລູກພີ່ລູກນ້ອງຈັ່ງຊີ້ເນາະ. ໂດຍ. ໂອ້ ມັນກໍມີຄວາມເກງກົວແດ່ຈັກໜ້ອຍຢູ່ແລ້ວນະເນາະ. ໂດຍ ແບບຄືເມຍເຮົານີ້ ຕອນມັນຂຶ້ນສູ່ຫັ້ນ ໝົດເດືອນມັນບໍ່ເຮັດຫຍັງເລີຍ ຢ້ານ. ຢ້ານບໍ່? ໂດຍ. ເກງໃຈເນາະ. ໂດຍ ກິນເຂົ້າກໍບໍ່ກິນ. ເນາະ ກໍວ່າກັນໄປເນາະ ປະເພນີກໍບໍ່ຄືກັນ. ເດີເນາະ ຢູ່ແດດຢູ່ເນາະ. ໂດຍ. ໄຜດອກພີ່ນ້ອງເອີຍ ເບິ່ງເນາະ ໝ່ອງຫຼັບໝ່ອງນອນ ປາໂຕເນາະ ພື້ນທີ່ຄັດແຄບກໍຈັ່ງຄ່ອຍຈັດແຈງເອົາເນາະ. ໂດຍ. ຖ້າເຮົາຍັງບໍ່ທັນໄດ້ແຫ່ບໍ່ລະ ທັນໄດ້ຕາຍບໍ່? ຍັງ. ຍັງນັ້ນຢູ່ບໍ່? ໂດຍ ເວລາເຮົາປູກ ເຮົາຕັດຖິ້ມຕົວນີ້. ແມ່ນ ຕັດແລ້ວຕ້ອງຕັດອອກເບິດຫັ້ນແຫຼະ ຕັດແລ້ວກໍປອກ ອັນວ່າຮາກມັນອອກນຳກໍໄດ້. ໂດຍ. ເອົາຮາກເກົ່າມັນ ຕັດຮາກເກົ່າອອກແລ້ວຈັ່ງປູກ ຕາມທີ່ທາງແມ່ເພິ່ນບອກຫັ້ນນະ ແລ້ວຮາກໃໝ່ມັນຈຶ່ງຊິປົ່ງອອກມາ. ໂດຍ. ແຕ່ຕົວເກົ່ານີ້ເຮົາຕັດຖິ້ມອອກເລີຍ ມັນກໍຊິປົ່ງງ່າຍ. ໂດຍ. ແມ່ເບິດແຫຼະ ເບິດແລ້ວກໍອັນນັ້ນແຫຼະບາດນີ້ ໂອ້ຍ ຖືກຫົວໜ້ອຍຊະເນາະ. ເອີ ເອົາກະຈ້ອງກັ້ງເອົາເນາະ ມັນບໍ່ມີໝ່ອງແຂນ. ນອນແລ້ວກໍໄຫ້ແລ້ວບາດນີ້ ຢາກນອນແລ້ວ. ເອີ ຢາກນອນແລ້ວນີ້ ຄັນຢາກນອນນີ້ໄຫ້ແອວຊີ້ບໍ່? ໂດຍ. ເຂົ້າກໍກິນແລ້ວອີ່ມ ຕານີ້ຊິເຊື່ອຍນີ້ ກ້ອຍໄປກ້ອຍມາດຽວກໍນອນລະ. ພໍໄດ້ເປອັນນີ້ແຫຼະຜູກນອນເນາະ. ໂດຍ. ແຕ່ເຫິງແລ້ວບໍ່ສະເປອັນນີ້ລະຊື້? ເຫິງແລ້ວ. ຫົດເຂົ້າຫົດນ້ຳເນາະ. ໂດຍ. ໂອ້ ເອົາ ຂຸດມາໄດ້ເທົ່າໃດກໍຈັ່ງແບ່ງກັນບາດນີ້ເນາະ. ໂດຍ. ຄືໄປຊິ ລາວກໍ ມັນໄປກັບແມ່ເຈົ້າຄືກັນບໍ່? ໂດຍ. ກັບອັນທາງພໍ່ເນາະ. ໂດຍ. ຢາກນອນຢູ່ເດ້ ຕາເຊື່ອຍໆເດ້. ເຮັດຢູ່ເຮັດກິນກໍໜຶ້ງເຂົ້າຢູ່ນີ້ແຫຼະເນາະ. ໂດຍ. ເບິ່ງກ່ອນ ເວລານີ້ກໍແປັບດຽວແລ້ວພີ່ນ້ອງເນາະ ວັນເວລານີ້ບໍ່ໄດ້ເວົ້າຫຍັງມາກມາຍ. ໜ້າຈະເປັນຊ່ວງທ່ຽງໆ ພຸ້ນແຫຼະ ເຮົາຈັ່ງເຂົ້າໄປເບິ່ງທີ່ດິນນຳກັນອີກເທື່ອໜຶ່ງເນາະ. ໂດຍ. ລໍຮັບເບິ່ງທາງເສົາ ດຽວໄປເຊັງຊິໂທຖາມເບິ່ງເຂົາເຈົ້າເບິ່ງວ່າມາຫຼືວ່າບໍ່ມາຈັ່ງໃດ ກໍຈັ່ງວ່ານຳກັນອີກເນາະ ຊ່ວງ ໂດຍ. ທ່ຽງຊ່ວງນັ້ນພຸ້ນແຫຼະ. ເນາະ ນີ້ເນາະ ພີ່ນ້ອງເອີຍເນາະ ອຸປະກອນກໍຖືວ່າມີຄົບເບິດເລີຍເນາະ ໝາກຈົກໝາກຈອກລາວນີ້ແຫຼະ ຂອງປູກຂອງຝັງ. ໃສ ໃກ້ແລ້ວບໍ່? ໃກ້ຊິນອນແລ້ວບໍ່? ທາງນ້ອງສອນກັນນະ ທາງສວນ ເຈົ້າຍັງເຮັດສວນບໍ່ມື້ນີ້ກະ? ໄດ້ຍິນສຽງໄມ້ກີ້ນີ້ ສຽງຕັດຫຍ້າບໍ່? ໂດຍ. ເຈົ້າຕັດຕອນທີ່ວ່າເດືອຍໃຫ້ມັນແລ້ວເມື່ອວານນີ້ບໍ່ຈັກເນາະ? ໂດຍ. ໄດ້ຍິນສຽງຈັກກີ້ນີ້. ອໍ ໝ່ອງອັນ ໝ່ອງຕົງສວນຫັ້ນບໍ່? ໂດຍ. ເອົາ ນັ້ນກໍຈັ່ງວ່າກັນພີ່ນ້ອງເອີຍ ພຸ້ນລະ. ໝົດແລ້ວນົມມັນກິນ ເບິດແຫຼະ ເບິດຂວດແລ້ວ ເບິດນົມແລ້ວກໍໄຫ້ອີກບໍ່ຈັກບັດນີ້. ສົ່ງມື້ໜຶ່ງນີ້ຈັກເຕົ້າລະ? ປະມານສາມເຕົ້າ. ສາມເຕົ້າ ສາມເຕົ້າ ໂດຍ ອັນນີ້ບໍ່? ໂດຍ. ໂຕນີ້ຫາກະສົ່ງ ໝົດແລ້ວ. ຕອນທ່ຽງຍັງໜ້ອຍສົ່ງອີກ. ກິນເຂົ້ານຳຫັ້ນແຫຼະ ປ້ອນເຂົ້ານຳ. ໂດຍ. ເອົາເນາະ ແຕ່ວ່າມື້ນີ້ເຂົ້າມາເບິ່ງຄົນນ້ອຍນອນອູ້ມື້ນີ້ພີ່ນ້ອງເອີຍ. ເອົາ ນ້ຳກະໃສເນາະ ປາກະ ມື້ນັ້ນເຫັນພູຢູ່ເດ້ມື້ນັ້ນ. ຕອນເຊົ້າລະມັນອອກ. ມັກພູຂຶ້ນເນາະ ຕອນເຊົ້າກັບຫົວແລງ. ເອົາແຫມາຫວ່ານຊວດລົງໄປຫຍັງ ໂຕໃຫຍ່ຢູ່ເດ້ມື້ນັ້ນນະກະເນາະ. ໂດຍ. ພີ້ ພີ້. ເດີ ນອນເດີ ນອນເດີ. ເອົາເນາະ ຕ່າງຄົນຕ່າງແຍກນີ້ແຫຼະ ມີຫຍັງກໍຈັ່ງວ່າຈັ່ງຄຸຍນຳກັນ. ເອົາ ຊະ ເອົາເຈືອງຕາມນັ້ນເດີຫຼ້າເດີ. ໂດຍ. ດຽວຊ່ວງທ່ຽງ ຊ່ວງອັນນັ້ນພຸ້ນລະ ດຽວໄປຊຽງເຂົ້າມາໃໝ່ເນາະ. ໂດຍ. ວ່າເຂົາເຈົ້າຊິມາສົ່ງໄມ້ ຫຼືວ່າບໍ່ມາຈັ່ງໃດກໍໄດ້ ເຮົາຈັ່ງຮັບຮູ້ກັນຢູ່ພຸ້ນລະ ເລື່ອງທີ່ດິນແປງໃໝ່ພຸ້ນລະເນາະ. ໂດຍ. ໄປເບິ່ງນຳກັນອີກ. ລອບເຊົ້ານີ້ເອົາລູກນອນກ່ອນກໍໄດ້ເດີ. ໂດຍ. ເອົາເນາະ ຢູ່ດີມີແຮງ. ໂດຍ ສະບາຍດີ. ໄປ ບາຍບາຍເດີ ທາງນັ້ນເດີ ນອນເດີ. ໂດຍ. ເອົາ ຫຍັງ ບໍ່ ໄປແລ້ວ ໄປປະເດີ ໄປເດີ ໄປເດີ. ອ່ະ ບາດນີ້ພີ່ນ້ອງເນາະ ກໍຈັ່ງວ່າຈັ່ງຄຸຍນຳກັນເນາະ ມາແຈ້ງບອກລາວ. ໄປເນາະ ກະດຽວທ້າຍຄລິບເດີພີ່ນ້ອງເນາະ ແຈ້ງພໍ່ແມ່ພີ່ນ້ອງ FC ເຮົານຳກັນອີກຮອບໜຶ່ງເນາະ ມີມາຫຼືວ່າບໍ່ມີກະແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນອີກຄືເກົ່າເນາະ ສຳລັບທາງຍອດສົມທົບເນາະ ວ່າທາງບ້ານເຮືອນຊານຂອງທາງອາເຈືອງກະຍັງບໍ່ມີມາເພີ່ມເຕີມພີ່ນ້ອງເນາະ ແລະກະທາງນ້ອງສອນເຮົາເນາະ ທີ່ຍອດສົມທົບຊື້ລົດຈັກ ຫຼືວ່າມໍເຕີໄຊໃຫ້ທາງບັກຫຼ້າເພິ່ນກະຍັງບໍ່ທັນໄດ້ມີມາເພີ່ມເນາະພີ່ນ້ອງເນາະ ກະຍັງຄືເກົ່າຄືເດີມເດີພີ່ນ້ອງເດີເນາະ. ໄປ ໄດ້ເນາະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດ ດຽວທາງພໍ່ນ້ອງເປວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນອີກເນາະພີ່ນ້ອງເນາະ ມີເລື່ອງລາວແນວດີໆຈັ່ງໃດກະດຽວມາແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນເນາະພີ່ນ້ອງເນາະ. ເອົາເນາະ ຄລິບນີ້ຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ດຽວພົບເຈີກັນໃນຄລິບໜ້າເນາະ ຄລິບນີ້ລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທຸກກຳລັງໃຈເດີພີ່ນ້ອງເດີເນາະ ສະບາຍດີ.